ສະບາຍດີ, 1 ນາທີກັບຈອງໜ້ອຍ EP ນີ້ກະຢູ່ທີ່ຄະນະຈັດຕັ້ງແຂວງຈຳປາສັກ, ເຊິ່ງທາງເພິ່ນໄດ້ເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນຂອງອົງຄະນະພັກແຂວງຈຳປາສັກສະໄໝທີ 9 ໃຫ້ແກ່ພະນັກງານພາຍໃນກົມກອງ, ໂດຍໄດ້ມີການນຳສະເໜີເນື້ອໃນສຳຄັນຂອງມະຕິ, ພ້ອມທັງໄດ້ອະທິບາຍເຖິງແນວທາງ ແລະ ເປົ້າໝາຍການພັດທະນາໃນໄລຍະໃໝ່, ເພື່ອໃຫ້ພະນັກງານພາຍໃນກົມກອງມີຄວາມເຂົ້າໃຈຢ່າງເລິກເຊິ່ງ ແລະ ສາມາດນຳໄປປັບໃຊ້ໃນໜ້າວຽກຂອງຕົນໄດ້ຢ່າງຖືກທິດ. ພ້ອມກັນນັ້ນ, ຄະນະນຳກໍຍັງໄດ້ເນັ້ນຢ້ຳໃຫ້ພະນັກງານມີຄວາມຍົກສູງຈິດຄວາມສຳນຶກຮັບຜິດຊອບ, ເສີມສ້າງຄວາມສາມັກຄີ ແລະ ປັບປຸງວິທີການເຮັດວຽກ ເພື່ອໃຫ້ການຜັນຂະຫຍາຍມະຕິສຳເລັດຜົນຕາມເປົ້າໝາຍ. ແລະ ກອງປະຊຸມຄັ້ງນີ້ກໍຖືວ່າເປັນຂັ້ນຕອນທີ່ສຳຄັນໃນການນຳມະຕິໄປສູ່ການປະຕິບັດຕົວຈິງພາຍໃນກົມກອງ, ເພື່ອຮ່ວມກັນຂັບເຄື່ອນພາລະກິດການເມືອງຂອງແຂວງໃຫ້ມີຄວາມກ້າວໜ້ານັ້ນເອງ.